ຄໄຂ້ໄຂ້ເຈັບ. ເຫັນເຮືອຈອມ. ສະບາຍດີພີ່ນ້ອງ, ມື້ນີ້ເຮົາຈະພາໄປຫຼິ້ນຕາດພະຍາເສືອເນາະ. ວ່າຢາກລອງມາເລາະຫຼິ້ນເບິ່ງເນາະ, ປ່ຽນບັນຍາກາດ. ເອົາ ໄປຊົມນຳກັນພີ່ນ້ອງ ວ່າຈະສວຍງາມສ່ຳໃດ. ຖືວ່າໄລຍະທາງເຂົ້າໄປຖືວ່າ 2 ກິໂລແມັດເນາະ. ຖືວ່າ 2,000 ຫຼັກ ວ່າຂຶ້ນພູລົງພູນີ້ເນາະ, ສຳລັບນັກຜະຈົນໄພ ຫຼືວ່ານັກປີນເຂົາ ອາດຈະຊອບເນາະ ຫຼືວ່າມັກ ມາຫຼິ້ນໄດ້ເດີ ຢູ່ທີ່ປາກຊ່ອງ. ບັນຍາກາດມື້ນີ້ຖືວ່າມີຝົນຕົກໜ້ອຍໜຶ່ງພີ່ນ້ອງ. ຖືວ່າມາແຕ່ສະຫວັນນະເຂດ ມາຫຼິ້ນຢູ່ຈຳປາສັກເນາະ, ປາກຊ່ອງ ປາກຊ່ອງແດນໜາວ. ມາໄດ້ເຄິ່ງທາງແລ້ວ, ມັນອາດຈະມີພູຢູ່ເລັກນ້ອຍ. ກໍບໍ່ເຄີຍມາຈັກເທື່ອ, ລອງມາເບິ່ງຕາມເຫັນທ່າມາເນາະ, ມາກັບສີ່ຫ້າຄົນ. ເອົາເນາະພີ່ນ້ອງ ຕິດຕາມນຳກັນ ບັນຍາກາດວ່າຈະສວຍງາມສ່ຳໃດເນາະ. ຮອດແລ້ວ. ໄປທີ່ໃດ? ຮອດແລ້ວ ຮອດທາງເຂົ້າແລ້ວ. ໄປ ປ້າຍໃຫຍ່. ຖ່າຍຮູບກ່ອນ ຖ່າຍຮູບກ່ອນ. ມືຈະບັງ. ໄປເລີຍ ໄປເລີຍ. ຮອດແລ້ວ. ເຮົາຂີ່ລົດເຂົ້າມາປະມານ 2 ຫຼັກ ຈະເຫັນປ້າຍຢູ່ເນາະ. ເຮົາເຫັນປ້າຍ ເຮົາກະຂີ່ໄປຕໍ່ອີກຫຼັກໜຶ່ງພີ່ນ້ອງ. ເອົາ ອົດໃຈລໍ ດຽວກະຮອດ. ລຸ້ນນຳກັນ ລຸ້ນນຳກັນວ່າຕາດຈະສວຍສ່ຳໃດເນາະ. ບັນຍາກາດຊຸ່ມເຢັນຕອນເຊົ້າ. ຮອດແລ້ວ. ຕາຫຍິກ ເສືອ ຫຍິກ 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 ຫຍິກເສືອ ເຫັນບໍ່? ຫຍິກໃຊ່ບໍ່? ບໍ່ໄດ້ຫຍິກ ຫຍິກເສືອ. ເອົາເນາະ ພີ່ນ້ອງ ເຮົາກໍໄດ້ຮອດທາງເຂົ້າຕາດພະຫຍິກເສືອແລ້ວເນາະ. ມາຮອດນີ້ຄືວ່າໄດ້ເສຍເງິນຄ່າເຂົ້າເນາະ ເຂົ້າຮັບຊົມສະຖານທີ່ຂອງເພິ່ນເດີ ຄົນລະ 45 ພັນ. ໃສ ໄປຢູ່ບຸປ່າຜາດົງ ໄດ້ລົດມາແລ້ວ. ຕາດຫຍິກເສືອ ຫຍິກເສືອ. ໄດ້ລົດ ຂີ່ລົດມາ ຂີ່ລົດນີ້ໄປ. ໄປເຮືອນຈັກຄົນ? ເບິດນັ້ນແຫຼະ. ລົດ ເພິ່ນຈະມີບໍລິການຖ້າໄປສົ່ງເນາະ ບ່ອນລົງນ້ຳຕົກຕາດເນາະ ຫຼືວ່າເພິ່ນຈະມາຮັບ ຫຼືວ່າເຮົາຈະໄດ້ຂີ່ໄປນຳເພິ່ນ ໄປຮອດຈຸດໝາຍພຸ້ນແຫຼະເນາະ ແລ້ວກໍຍ່າງຕໍ່. ໂອ້ ຄັກໆໆ ຜະຈົນໄພຂະໜາດ. ໄປເດີ ຂ້ອຍໄປກ່ອນເດີ. ບໍ່ໄດ້ຊົນ ໄວ້ນີ້ກັນເລີຍ 90 ພັນ ເອົາໄປດອກ 90 ພັນ ພໍແລ້ວ ບໍ່ໄປໃກ້ແລ້ວ ສ່ຳນີ້ໂອເຄແລ້ວ. ບັງແດດບໍ່ງາມ. ໂອ້ ງາມເລີຍອ້າຍ ສ່ຳນີ້. ຕາດເສືອ ຕາດເສືອ 2 ກິໂລແມັດ. ໂອເຄ ປ່ຽນທ່າ. ໄປເລີຍ ໄປເລີຍ. ທຳມະດານີ້ ນັ່ງພຸ້ນ ໃຫ້ມັນໜັກທາງໜ້າ ເນາະ. ໜັກ ຂ້າງຫຼັງ ນັ່ງຂ້າງຫຼັງນະມັນຍາກ. ຮອດແລ້ວຕິນີ້. ນີ້ຍ່າງ ຍ່າງໄປບໍ່ໄດ້. ຍັງ ມາຮອດແລ້ວ ພໍມາຮອດເພິ່ນຈະແນະນຳສະຖານທີ່ເນາະ ບ່ອນໄປຫຼິ້ນ ວ່າມີນ້ຳຕົກຕົວໃດແດ່. ໂອ້ ຄືວ່າຊື່ເອີ້ນພະຍຶກເສືອນີ້ເປັນຕາດລວມເນາະ. ໂອ້ ມີຫຼາຍຕາດພີ່ນ້ອງ ເບິ່ງຈະພາໄປເບິ່ງ ມີຕາດຫຍັງແດ່. ນ້ຳຕົກອິນຊີຕົວນີ້ນະ. ມີນ້ຳຕົກອິນຊີ. ນ້ຳຕົກກົບ. ນ້ຳຕົກເຜິ້ງ. ໃກ້ບ່ອນຈອດລົດເລີຍ ຈອດລົດແລ້ວມັນຍ່າງໄກ. ປີລະເທົ່າໃດ? 45 ບໍ່? ຄົນ ຄົນລະ 45. ອໍ ຈະໄປທາງໃດບາດນີ້? ນີ້ລົງທາງນີ້ບໍ່? ທາງໄປນ້ຳຕົກ. ມາຮອດນີ້ເຮົາຈະເອົາບິນຄ່າເຂົ້າມາໄປແລກນ້ຳເນາະ ຫຼືວ່າແລກເຄື່ອງດື່ມກໍໄດ້ເນາະ. ມີໂຕະສະນຸກເກີອີກ. ຢ້ານລາວແຕ່ລາບແຕ່ຕົວດຽວນີ້ແຫຼະ. ເຮົາໄປແລກນ້ຳແລ້ວກໍພາກັນຍ່າງໄປຕໍ່ ວ່າຍັງໄກຢູ່ ປະມານ 100 ປາຍແມັດເນາະ ຫຼືວ່າ 200 ແມັດນັ້ນແຫຼະເນາະ. ຍ່າງຊົມບັນຍາກາດໄປນຳ. ໄມ່ຊອດຕິ. ຄິດວ່າເຂົາຊິເອົາລົດລົງມາໄປຊົມໃຫ້ແຂກຊົມແຕ່ລະຕາດທີ່ແທ້ຈິງຊົມ. ໂອ້ ເຂົາ ມາຂຶ້ນແລ້ວເຂົາກໍສະບາຍເລີຍ ຄືຊິບໍ່ໄດ້ຍ່າງ ໄກກວ່ານີ້ກໍຊິມ່ວນຢູ່ເນາະ ນັ້ນເນາະ ຂີ່ລົດນັ້ນເນາະ. ເຂົາກໍເຮັດນັ້ນນະ ບ່ອນນັ້ນເຂົາຊົມວິວຫັ້ນ ເຂົາຕັດອັນນີ້ອອກທາງອັນນີ້ໝົດ. ຖ້າມັນແກ່ອັນນັ້ນມັນເຮັດເປັນຮູບນີ້ ບໍ່ ຊື້ຢ້ານອັນນີ້ມັນຈະງາມ ເວລາເຂົາມັນຈັ່ງມັນບໍ່ຮ້ອນເດ້ ເຂົາກໍຮູ້ວ່າມັນໂຮມ ມັນຮ້ອນ. ນັ້ນເນາະ ຄືວ່າມາຊົມບັນຍາກາດນຳກັນເນາະ. ບັນຍາກາດຖືວ່າເຢັນໆ ນີ້ເນາະ ມີແຕ່ກໍໄມ້ຢູ່ຕາມຫົນທາງ. ບັນຍາກາດບໍ່ຮ້ອນປານໃດ ອາກາດເຢັນຢູ່ ປະມານ 8-9 ໂມງນີ້. ບໍ່ແມ່ນຕິ? ຕາດຍຶກເສືອ. ອໍ ທຳມະຊາດລ້ວນໆ ຕາດຕົວນີ້. ໂອ້ ເດ້ຕາດຢູ່ລຸ່ມພຸ້ນ. ຕາດຕົວນັ້ນກໍໄດ້ລົງ ແລ້ວກໍຍັງວ່າຢູ່ຈັກໜ້ອຍ. ຕາດກົບບໍ່ຈັກນັ້ນນະ. ເອີ ຕາດກົບ ເຂົາເຈົ້າວ່າ. ອາກາດມັນເຢັນເນາະ ບໍ່ຮ້ອນເນາະ. ມັນແມ່ນແຕ່ທຳມະຊາດນີ້. ກໍໄຜ່ ກໍໄຜ່. ຖ້າມີຕົວທາກແລ້ວແມ່ນແຖວນີ້ມາບໍ່ໄດ້ແຫຼະ. ກໍແຕ່ມັນບໍ່ມື່ນເນາະ. ໄຄວຽງ. ໂອ້ ເບຍລາວນຳ ແກ້ເມື່ອຍ ແກ້ເມື່ອຍ. ນີ້ກໍໄມ້ໄຜ່ເນາະ ໜາມລ້ວນໆ ໄຜ່ປ່າເດ້ ກໍ່ສ້າງ ຂ້ອຍວ່າ ນີ້ວ່າລຳໄມ້ສ້າງ ໜໍ່ນີ້ບັກຫວານເນາະ ກົກສ້າງ ບໍ່ມີ. ມີດອກໄຟໃຫ້ນຳທາງ. ໜໍ່ໄມ້ບໍ່ມີເລີຍເນາະ. ເອີ ແຕ່ກໍມີດອກໄຟເດ້ກາງຄືນ. ກໍຍັງວ່າງາມສຸດເລີຍ. ມັນເຢັນເນາະ. ເຕັມເນາະ ມັນທ່ຽງ. ຫ້າມເກັບໜໍ່ໄມ້. ນີ້ ກຳລັງຈະ ກຳລັງເອົາແຊມມາແກງ. ຕົວນ້ອຍ ແລ້ວກໍຍັງວ່າທາງເມຍ ໄປເຈົ້າອີກ ມີແນວສົນໃຈໜໍ່ໄມ້. ແມ່ຊິຂຸດໜໍ່ໄມ້ໜ້ອຍດຽວໜຶ່ງ ເອົາບໍ່ຫຼາຍດອກ. ຫ້າມເກັບໜໍ່ໄມ້. ເລີ່ມລົງແລ້ວເດ້ບັດນີ້ນະ. ເລີ່ມລົງແລ້ວ ລົງໄປຕາດ. ເດ້ ລົງຄັນໄດ ລົງຄັນໄດ 100 ແມັດແມ່ ລົງຄັນໄດ 100 ແມັດ ລົງໄປເລື້ອຍໆ ໄດ້ເບິ່ງເນາະ. ມາ ເຮົາຊິລົງບໍ່ນີ້ ບໍ່ລົງ. ໄປລົງ ໄປລົງ ທຳໃຈກ່ອນ. ໄປທາງນີ້ເລີຍໄດ້ນົນ ຄືກັບຄືນ. ໂອ້ ເຂົາລົງຕົວນີ້ແລ້ວກັບຄືນບໍ່? ບໍ່ໄດ້ ໄປໜ້າເລີຍບໍ່? ສັນຊິງລິງເລີຍ ໄປ ລົງໄປ. ວ່າເຂົາຊິລົງຂ້າງຫຼັງ. ປາດໂຕ ເສື້ອຊິລົງຮອດຢູ່ລຸ່ມພຸ້ນ. ເສື້ອຈະເຮັດຄັນໄດແລ້ວເນາະ. ລາຍຕາ ຕາລາຍ ຕາລາຍ ລາຍຕາ. ປາດ ຈຸດຖ່າຍຮູບ ຈຸດພັກຜ່ອນ. ແມ່ນຈຸດໝາຍປາຍທາງ. ໄປເລື້ອຍໆ. ອໍ ຕາດຢູ່ລຸ່ມ. ເອົາເກັບພາບໄປເລີຍ ຈຸດຖິ້ມຂີ້ເຫຍື້ອ. ຍາມຝົນແຮງງາມເດ້ນີ້ເນາະ. ອໍ ໂທ້ ຢູ່ກັບທຳມະຊາດລ້ວນໆ. ທຳມະຊາດລົງໂທດ. ລົງໄປ ລົງໄປ. ໄອ້ວຽງເຮົາບອກຫຼາຍເທື່ອແລ້ວ. ໂອ້ ມັນກໍຊິເປັນຫຍັງ ເຮີ້ຍ ມັນຂະຍຸກນະ. ໂອ້ ໄປຖ່າຍໃໝ່ ໄປຖ່າຍ. ງາມ ນີ້ຕອນມັນບົດນີ້ຈຶ່ງງາມ. ແຜ່ ແຜ່ມັນຕົກບໍ່? ຖ່າຍຕົ້ນໄມ້ໄດ້ບໍ່? ງາມບໍ່? ເຈົ້າກໍຊ່າງເຮັດເນາະ. ເນາະ ຊົມນົກແກ້ວເຂົາກໍແພງຢູ່. ຕາຍ ຕາຍຍັງຕາຍ. ກາຍວ່າແນວທຳມະຊາດໄປແທ້. ໂທ້ ແດດສ່ອງແລ້ວ ບໍ່ມີຕົ້ນໄມ້ຮົ່ມເນາະ. ຕອນແລງມັນຮົ່ມຢູ່. ໂອ້ ມັນຂຶ້ນມັນໄຫ້ພຸ້ນເນາະ ໂນດເນາະ. ເຂົາຊິຂຶ້ນຕໍ່ອີກ ຂຶ້ນໄປອີກບໍ່? ຂ້າງໜ້າແຫຼະ ແຕ່ທີ່ໜ້າຄືບໍ່ ຂຶ້ນບ່ອນເກົ່ານີ້ແຫຼະ. ໂອ້ ຊິບໍ່ລົງຊິບໍ່? ມັນຕົກທົ່ງນ້ອຍຢູ່ໃສບັດນີ້? ຢູ່ພຸ້ນ ທາງພຸ້ນ. ແມ່ນ ໂອ້ນະ ມັນຊີ້ມານີ້ນະ. ທາງນັ້ນ ທາງສະພານວ່າໄປກິນກາເຟບໍ່? ໃຫ້ວ່າເຂົາກິນ ຫາເກັບ ລົງບໍ່? ໂອ້ ບໍ່ລົງເປັນຫຍັງຊະ? ກູຖ່າຍກໍບໍ່ໄປໄດ້ດອກ ຖາມໂລດຍາກ. ຄັນກັບມາແລ້ວຊິລົງ ຄັນບໍ່ກັບແລ້ວ ມີທາງໄປເນາະ. ບໍ່ມີ ບໍ່ມີທາງໄປນະ. ມາຫຼິ້ນນ້ຳຕົກບໍ່? ບໍ່ແມ່ນ ມາປະຈົນໄພ. ຮະ? ບໍ່ມີທາງ ບໍ່ມີທາງ. ຍອມບໍ່ອັນນັ້ນ? ຍອມແລ້ວ ຍອມແລ້ວ ສອງຄົນຍອມ ບໍ່ລົງມາຊ້ຳ. ມີບ່ອນພັກຜ່ອນນຳເດີ. ໂອ້ໂທ້ ເອີຍ ນີ້ ກິ້ງລົງເລີຍເປັນຫຍັງນີ້? ຮະ? ອ່າງຫຍັງວະນີ້ວະ? ໂອ້ ມີສວນກາເຟນຳ. ເຂົາເອົາກະເປົາປ່ານໃສ່ເນາະ. ໂອ້ ອັນນີ້ກໍຍັງຈັກໝື່ນແລ້ວນີ້. ຕາດຢິກເສືອ ຢິກເສືອ ຜ່ານປ່າໄຜ່ມາກໍມີປ່າກ້ວຍບັດນີ້ ປ່າກາເຟ ປ່າກ້ວຍ. ເລີ່ມເຢັນແລ້ວບັດນີ້ ຮອດລະຕິ ຮອດລະຕິ. ມີຕູບໃຫ້ເຊົ່າເດີນີ້ເດີ. ຮອດແລ້ວ. ທາງໄປນ້ຳຕົກຕາດເຜິ້ງ ເຜິ້ງນ້ອຍ ນ້ຳຕົກຕາດພະລານຫີນ. ບໍ່ໄປດອກ. ນ້ຳຕົກຮັງເຜິ້ງຕົວນີ້. ໂອ້ ມີຫຼາຍຕາດເລີຍ. ໂອ້ ງາມກາເຟນີ້ ກາເຟຍຸບເດ້. ຕະກີ້ເປັນຮ້ານກາເຟເດ້ເນາະ. ໂອ້ ຕົ້ນໄມ້ໃຫຍ່ເດ້. ຄ້າງຢູ່ພຸ້ນສອງຄົນແລ້ວ ຄ້າງຢູ່ພຸ້ນສອງ. ອໍ ໂຕ ວິວສວຍ ວິວສວຍ. ວິວສວຍອີ່ຫຼີເດ້ ບ່ອນພັກຜ່ອນເດ້ນີ້. ປາດໂທ້ ບ່ອນຖ່າຍຮູບກໍສວຍໆ. ໂອ້ ຍາມຝົນນີ້ຊິຄັກເນາະ. ເອົາເມືອໃສ່ ວຽງຖ່າຍຮູບບໍ່? ຖ່າຍໃສ່ພຸ້ນບໍ່? ຖ່າຍຢູ່ນີ້ເນາະ ມັນຈຶ່ງເຫັນເນາະ. ປາດ ເຫື່ອແຕກເລີຍ. ຕົ້ນນັ້ນທີ່ງາມ ໂຕນີ້ບໍ່? ເອີ ໂຕນີ້ງາມຢູ່ ໂຕນີ້ແຫຼະ. ໝົດຫົວລະປອງກັນເດ້. ຢຽບດອກໄມ້ ໃສ່ດອກໄມ້ ດອກໄມ້ບໍ່ມີ ໃສ່ວ່າດອກໄມ້. ປ້າຍຫ້າມ ກະລຸນາຢ່າຢຽບດອກໄມ້. ໃສ່ດອກໄມ້. ອໍ ໂທ້ ສູງ ຕາດຢິກເສືອ. ໂອ້ ມີແຕ່ຂີ້ເຈ້ຍບໍ່ຈັກນີ້. ໂອ້ ໂທ້ ສວຍງາມ ສວຍງາມ ປະເທດລາວ ໂຄດສູງເລີຍ. ສາລະວັນປາກເຊ. ໂອ້ ໂຄດເຢັນເລີຍ ມາຢູ່ນີ້. ເອີ ໄປຢືນຢູ່ຫັ້ນເລີຍ ໄປຢືນວາແຂນຢູ່ຫັ້ນ ປິ່ນຫຼັງໃສ່ເລີຍ. ໂອ້ ໂຄດເຢັນ ເຢັນຂະໜາດ ລົມອາຍນ້ຳມາ. ໂອ້ ຄັກວຽງຢູ່ຫັ້ນລະ. ເອີ ຮ້ອງດັງໆເນາະ. ຄືຮັງເຜິ້ງເລີຍ. ເອີ ນ້ຳຕົກຮັງເຜິ້ງບໍ່ຈັກນີ້ຮະ. ໂອ້ ເບິ່ງດີໆ ໂຫ ຊູມເຂົ້າໄປແລ້ວນີ້ ເປັນຕຸ່ມເປັນຕຸ່ມຢູ່ເລີຍ. ປາດໂທ້ ຍາມຝົນນີ້ກໍເຕັກ ຍາມຝົນແຮງງາມ ນ້ຳໃສ ນ້ຳໃສ. ສຸດຍອດ ສຸດຍອດ ຄຸ້ມຄ່າແລ້ວມາໄກ ມາແຕ່ສະຫວັນນະເຂດ. ປາດໂທ້ ງາມອີ່ຫຼີ ມີໂຮງກິນນ້ຳເລີຍ. ໂອ້ ໂຊກໝານລ່ຳລວຍເດີ ຂອງແທ້ເດີ ບໍ່ໄດ້ແຕ່ງເອົາເດີ. ສາທຸ ຂໍໃຫ້ຮັ່ງໃຫ້ມີເດີ. ເອົາ ນົບເອົາເດີ ມາບໍ່ເສຍຖ້ຽວ ມີໂຮງກິນນ້ຳນີ້ ກິນຮອດນີ້. ພໍ ພໍ ໂຮງກິນນ້ຳນີ້ ເຫັນບໍ່? ຢູ່ໄກຂະໜາດ ນີ້ ມາເບິ່ງພີ້ ໂຮງກິນນ້ຳ ເຈົ້າທີ່ ເຈົ້າທີ່ກິນນ້ຳ ນີ້ ນີ້ ອັດວິດີໂອຢູ່ນີ້ ບໍ່ກິນຂ້ານີ້ໄປໃດ ນີ້ ນີ້ ອູ້ ປາດເນາະ ຂົນໜາວລຸກເລີຍ. ໂອ້ ຂໍໃຫ້ລູກໃຫ້ລ່ຳໃຫ້ລວຍເດີ ມາເຫິງມື້ລະ ມາເຈີໂຮງກິນນ້ຳເດີ. ໂອ້ຍ ທຸກຍາກມາຫຼາຍລະ. ເອົາ ປີໃໝ່ຂໍໃຫ້ເຮັງໃຫ້ລວຍເດີ ສາທຸ. ເອົາເນາະ ມາເທື່ອດຽວເຈີໂຮງກິນນ້ຳ. ໂອ້ ສີສັນສົດໃສ ເຈັດສີງາມໆ. ໂອ້ ເຈັດຮັ່ງເຈັດມີເດີ ສາທຸ ສາທຸ. ເອົາ ໃຜເຫັນຄລິບນີ້ກໍເນາະ ຂໍໃຫ້ຮັ່ງໃຫ້ມີເດີ ໃຫ້ລ່ຳໃຫ້ລວຍເດີ. ຕາດເຜິ້ງ ຕາດຢິກເສືອມາເດີ ມາຫຼິ້ນນຳເພິ່ນແດ່. ພີ່ພໍ່ມາພີ້ ຍັງຢູ່ ຍັງຢູ່ ຍັງຢູ່ເດ້ ເພິ່ນກິນນ້ຳຢູ່ນີ້. ແມ່ນ ພໍດີເຂົ້າກ້ອງເລີຍ. ຢ່າຟ້າວໄປເດີ. ສາທຸ ສາທຸເດີ ບັດນີ້ນະ ຂໍໃຫ້ລູກລ່ຳລວຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ປາສະຈາກໂລກໄພໄຂ້ເຈັບ ຂໍໃຫ້ລວຍໆ. ງາມອີ່ຫຼີພໍ່. ເອົາ ໃຜເຫັນຄລິບນີ້ກໍຂໍໃຫ້ຮັ່ງໃຫ້ມີເດີ ໃຫ້ລ່ຳໃຫ້ລວຍເດີ ຕາດເຜິ້ງ ຕາດເສືອມາເດີ ຕາດເຜິ້ງເດີ. ພີ່ພໍ່ ພີ່ຍັງຢູ່ ຍັງຢູ່ ຍັງຢູ່ ເດ້ ເພິ່ນກິນນ້ຳດຽວນີ້. ກັບກ່ອນເດີບັດນີ້ນະ. ເປັນໃດ? ຄຸ້ມ ເຫື່ອແຕກແລ້ວເດ້. ເມື່ອຍແຕ່ຄຸ້ມ ເມື່ອຍແຕ່ຄຸ້ມຄ່າຢູ່. ປອນ ຮຸ່ງກິນນ້ຳ ໂຄດງາມເລີຍ. ກິນໃກ້ໆ ໜຶ່ງນະ ຢູ່ໃກ້ໆ ເພິ່ນໃຫ້ຖ່າຍໃກ້ໆ ເລີຍ. ເພິ່ນມາໃຫ້ໂຊກໃຫ້ລາບເລີຍ. ຫຼາບບໍ່ນີ້? ພັກຜ່ອນ. ປ້າ ເບິ່ງເຫື່ອ ໃຫ້ມັນຂຶ້ນແລ້ວຫວາ? ຂຶ້ນແລ້ວ. ໂອ້ ເຂົາຂຶ້ນເທິງແພພຸ້ນ. ກົວກໍອອກກຳລັງກາຍ ອອກກຳລັງກາຍອີກເນາະ. ກວ່າທຳຈັງແລ້ວ. ງາມແຕ່ເມື່ອຍບັດຂຶ້ນນີ້ແຫຼະນີ້. ໂອ້ ບໍ່ໄກໆ ນີ້. ຍັງໄກ. ໂອ້ໂຕ ເຫື່ອສັດ ຫາໃກ້ຊີວິດລະ. ຈັກຮ້ອຍວ່າຂຶ້ນມານີ້ 200-300 ບໍ່ຈັກ. ເບຍສອງປອງກໍບໍ່ມີຄວາມໝາຍຫຍັງ ໝົດລະ. ປອດຫີນ ຮຸ່ງກິນນ້ຳ ຮຸ່ງກິນນ້ຳ ມັນງາມ ໃກ້ກັນເລີຍ ເພິ່ນມາໃຫ້ຖ່າຍຢູ່ໃກ້ໆ ໜຶ່ງ. ຫຼິ້ນແລ້ວ. ໂອ້ ລອດແລ້ວ ລອດແລ້ວ ລອດແລ້ວ. ເຂົາໄປກຸ້ງຂຶ້ນມາແຕ່ນີ້ກໍຊາເຜື່ອຫັກ. ເປັນໃດ? ເຂົ້າຮອດ ປຽກ 100 ແມັດພຸ້ນບໍ່? ຂຶ້ນມາ ໂອ້ 200-300 ແລ້ວນີ້ 200 ປາຍ. ກຸ້ງໄດ້ຮຸ່ງກິນນ້ຳ ປະມານ 200 ປາຍ. ເຫັນບໍ່ ຜູ້ຍິງສາມຄົນຮອດໃສລະ? ໄດ້ຮອດລຸ່ມ ຮອດເນາະ ປະມານ 300 ລົງໄປນີ້. 300 ບໍ່? ຫຼືວ່າ 205 ນີ້ແຫຼະ. ໄກເຕີບໄດ໋ ມັນໂຄ້ງອີກເດ້. ກັບ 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 ເຢັນ ມາຮອດນີ້ເຮັດເຢັນ. ພວກບໍ່ລົງອະ ເຢັນເລີຍ ເຊົາຮ້ອນແລ້ວ. ມັນລົງໄປຕາດກົບເພິ່ນກໍຊິຄືອັນນີ້ຫວາ. ລະສັບ ໄປຜົວໝົດ ລືມ. ຄືພະລັງ ຄືຮັງເຜິ້ງແທ້ນີ້ເດ້. ເອີ ຮັງເຜິ້ງແລ້ວ ລີມ ລີມ. ກີ້ນີ້ໄປຕາດເຜິ້ງຢູ່ນະ ມານ້ຳຕົກກົບ ມີຫຼາຍຕາດຂະໜາດ. ມີບ່ອນພັກເຊົາອີກ. ມີບ່ອນພັກເຊົາ ຕົ້ນໄມ້ໃຫຍ່ ຊົມ. ອໍ ຈຸ້ຍ ໄກເດ້ໂຕນີ້ກະ ທາງໄປພຸ້ນ ຕາດກົບ ໄປບໍ່? ລົງບໍ່ ລົງບໍ່? ໂອ້ ເຢັນຢູ່ນີ້ນະ ເຢັນໆ. ເຢັນໆ ພໍລົມ. ໂອ້ ບ່ອນພັກເຢັນແລ້ວນີ້ ຂຶ້ນມາແຕ່ຕາດ. ບ່ອນຖ່າຍຮູບງາມເນາະ ໃສ່ງ່າໄມ້ເລີຍ. ວ່າລະ ວ່າລະຕັ້ງເຮັດແດ່ ເຮົາກໍໄດ້ ໄປ ໄປຢູ່ເດີ ລອງໄປໄດ້ໃຈລະ ໄປໂລດ. ເຮົາແນມເຫັນກໍພໍແລ້ວ ຊົມແນມແລ້ວ ໄດ້ລົງເລີຍ. ເຮີ້ຍ ລົດຢູ່ພີ້ ລົດໄປສົ່ງ ລົດຢູ່ຫັ້ນກໍມີ ມາຫາຮັບຄົນ. ເອີ ຄົນຫຼາຍນະ ເຂົາຕໍ່ໃສ່ກັນ ຄົນໜ້ອຍນະ ເຂົາເອົາເທື່ອລະຄັນ. ຄືບໍ່ຕໍ່ ຄັນເຮົາແຊງເຂົາຢູ່ຫັ້ນ ເຂົາກໍເອົາມາສົ່ງ. ເອີ ເອົາມາສົ່ງນະ ຄັນຍ່າງເຂົາມາສົ່ງ. ເຂົາເບິ່ງຄືຊິດຸ ເຂົາຈະຂາມໄວ້ ປຽກຕີນ ຕີນນອນມັນ ໄດ້ ບາຍບາຍເດີນີ້ ບາຍບາຍເດີ. ຊົມຊື່ເນາະ ຕາຫຍິກເສືອ ຫຍິກເສືອ ເປັນອັນເຂົາຂຽນອັນນັ້ນນີ້ ເປັນຕາຫຍິກເສືອເດ້ ໄອຊີ. ຖືວ່າຕາດຜະຫຍິກເສືອ ຖືວ່າຮຽບຮ້ອຍເນາະ ຖືວ່າເຮົາຈະໄປຕາດນົກອິນຊີຕໍ່ເນາະ ໄປເບິ່ງຕາດນົກອິນຊີເນາະ ຖືວ່າໄປຫຼິ້ນນ້ຳ ມັນຈະເຢັນເນາະ. ເອົາ ໄປຮັບຊົມນຳກັນ ຕາດສຸດທ້າຍບາດນີ້. ໄວຂະໜາດ ໂຫ ຂຶ້ນເທິງແລ້ວ. ຕົກກະເລັນ ຕົກກະເລັນ. ໂອ້ ສາກແບັດ ລົດເຮົາສາກແບັດ. ມີສາຍສາກ ນັ້ນໄປຖາມສາຍສາກເຂົາເຈົ້າ. ສອງເຮືອນ ປາດ ໄກເຕີບ. ມາ ມາ ມ່ວນໆ ທັງມ່ວນທັງເມື່ອຍ. ມາຮອດແລ້ວຕາດນົກອິນຊີ ແຕ່ວ່າອອກຈາກຕາດຜະຫຍິກເສືອ ກໍວ່າບໍ່ໄດ້ໄກປານໃດເນາະ ປະມານ ຫຼາຍນ້ຳຕົກໂພດ ບໍ່ຮອດຫຼັກນະ ປະມານ 400-500. ໂອ້ ໂຕນີ້ອາກາດເຢັນຂະໜາດ ບັນຍາກາດຄືກັນ ເຢັນຄືກັນ. ອໍ ສຽງນ້ຳຕົກ ຄືຈະມີບ່ອນຫຼິ້ນນ້ຳ. ອໍ ຈະເຢັນ ໝື່ນ ນ້ຳຝົນກໍບໍ່ໄດ້. ຄືບໍ່ເຮັດຄັນໄດ? ເພາະວ່າຍັງບໍ່ມີ ຮອດແລ້ວ ຮອດແລ້ວ. ອໍ ບັນຍາກາດ ຫຼິ້ນນ້ຳໄດ້ພີ່ນ້ອງ ຕາດນົກອິນຊີໂຕນີ້ ສຸດຍອດ ສຸດຍອດ. ໂອ້ ອາຍເຢັນຂະໜາດ ອາຍເຢັນຂອງນ້ຳຕົກ. ໂອ້ ມີສະລິງອີກ. ມີສະລິງໂດດອີກເດ້. ນີ້ວຽງໂດດນະວຽງ. ເດ້ ສະລິງໂດດຮະ. ເຂົາຫາກະເຮັດເນາະ. ຢ້ານມີບັງຫີນເນາະ. ມັນບໍ່ຫັກ. ໄປທີລະຄົນ ໄປ. ເດ້ ຢາງລົດກໍມີໃນວຽງ. ຂີ່ຢາງລົດ ຂີ່ຢາງລົດ ຖ້ຳນົກອິນຊີ. ອໍ ໂຕ ໂຄດເຢັນ ໂຄດເຢັນ ໂຄດງາມ. ຕາດອິນຊີ ຕາດອິນຊີ. ໂນ່ນ ກູຊິລົງໄດ໋. ຂ້ອຍຊິເຫັນເຮືອຈອມ. ອາບນ້ຳນຳ. ໂຫນ ຂຶ້ນທາງນັ້ນໂຫນ. ຂຶ້ນທາງນັ້ນ ຊິຂຶ້ນໄດ້ທາງນີ້ນະ. ເອີ ຜະລິດໄມ້ຫັ້ນແຫຼະ. ອົາ ພໍ ພໍ ໜາວແລ້ວ. ກັບ ກັບ ບັດນີ້ ຕາດສຸດທ້າຍ ຕາດສຸດທ້າຍ. ອອກໄປນອກຕິ ອອກໄປນອກຕິ. ຕາດເສືອ ຕາດເສືອ. ເລິກ ເຈົ້າຊິກິນນ້ຳມັນເລິກ ເລິກເດ້. ເລິກບໍ່? ເອົາແຫຼະ ເລິກບໍ່ນີ້? ເລະເຮືອນີ້ປາ. ສະລິງກໍມີ ສະລິງກໍມີ. ຮະ? ເຢັນຄັກເນາະ ເຢັນອີ່ຫຼີ. ເອົາຢ່າງນ້ອຍເອົາ ຈຶ່ງພໍດີ. ຮະ? ເອົາເລີຍບໍ່? ໄດ້ແລ້ວບໍ່? ໄດ້ແລ້ວຂຶ້ນ. ເອົາແລ້ວ ແດດໂພດ. ວິວໄດ້ ວິວໄດ້. ເບິ່ງຄືຄູ່ງູວະ. ກຳລັງມ່ວນ ກຳລັງມ່ວນ ຕາດອິນຊີ. ກັບ ກັບ ຕາດອິນຊີ. ປຽກ ປຽກ. ເສືອ. ມີຮ້ານອາຫານ ນ້ຳຕົກອິນຊີ ກັບ ບັດນີ້. ປີໜ້າມາໃໝ່. ລົມແຮງເລີຍເນາະ.